ມັນຍາມນີ້ກໍເປັນຍາມຝົນເນາະ ຍາມຝົນ ນ້ຳມັນກໍໄດ້ຖ້ວມເຮືອນຖ້ວມຊານເນາະ ຍາມນີ້ນະ. ພຸ້ນນະ ໂອ້ຍ ຕາສຽວທຸກຄົນ ມີສົ້ງຂາດ ມີແພຂາດຂອງເຂົາເຈົ້າເນາະ ທີ່ເຂົາໄດ້ປານະ ນີ້ນະ ມີຖ້ວຍບ່ວງອີ່ຫຍັງເນາະ. ໂອ້ຍ ໂຄດສຽວທຸກຄົນເອີຍ ມັນຖ້າມາຄົນດຽວນີ້ ນີ້ນະ ເບິ່ງແຕ່ມັນສະພາບເຮືອນເຂົາເຈົ້າເອີຍນະ ໃຜຊິກ້າມານອນເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບພໍ້ກັບຊ່ອງບ່າວກິກ Channel ຄືເກົ່າເນາະ. ຫຼັງຈາກທີ່ບ່າວກິກບໍ່ໄດ້ລົງຄລິບເນາະ ປະມານກະ 5 ເດືອນເນາະ ຊິເຂົ້າ 5 ເດືອນທຸກຄົນເນາະ. ນີ້ກະເປັນເດືອນທີ 4 ເນາະ ແລ້ວຊິເຂົ້າ 5 ເດືອນເນາະ. ມື້ນີ້ບ່າວກິກກະຊິມາຖ່າຍເຮືອນຮ້າງເນາະ ບ້ານຊຳມະອອຍ ທຸກຄົນເບິ່ງເນາະ. ຫຼັງຈາກທີ່ບ່າວກິກບໍ່ໄດ້ມາຖ່າຍປະມານກະ 4 ເດືອນປາຍເນາະ ຊິເຂົ້າ 5 ເດືອນແລ້ວເນາະ. ແລະເຮົາກະຊິມາເບິ່ງມັນສະພາບເຮືອນເນາະ ວ່າເປັນຈັ່ງໃດເນາະ. ຫຼັງຈາກທີ່ບ່າວກິກບໍ່ໄດ້ມາຖ່າຍໃຫ້ທຸກຄົນເບິ່ງປະມານ 5 ເດືອນທຸກຄົນເນາະ ຊິເຂົ້າ 5 ເດືອນແລ້ວເນາະ. ມື້ນີ້ບ່າວກິກກະຊິມາອັບເດດໃຫ້ທຸກຄົນເບິ່ງເນາະ ສະພາບເຮືອນນະເນາະ ວ່າຍັງຢູ່ດີແບບເກົ່າຫຼືບໍ່ເນາະ ຫຼືວ່າລົ້ມໝົດແລ້ວເນາະ. ມື້ນີ້ບ່າວກິກກະຂີ່ລົດມາແຕ່ບ້ານທຸກຄົນເອີຍ ເພື່ອຊິມາຖ່າຍໃຫ້ທຸກຄົນເບິ່ງເນາະ ເຮືອນຮ້າງທີ່ບ່າວກິກເຄີຍມາຖ່າຍທຸກຄົນເບິ່ງແຕ່ລະເທື່ອເນາະ ວ່າຊິເປັນຈັ່ງໃດເນາະ ເຮືອນຊານບ້ານຊ່ອງເຂົາເຈົ້າເນາະ ວ່າຊິເພມ້າງ ວ່າຊິລົ້ມໝົດຫຼືບໍ່ເນາະ. ບັດນີ້ເຮົາຊິມາເບິ່ງເນາະວ່າສະພາບເຮືອນເຂົາເຈົ້າຍັງຊິຢູ່ດີຫຼືບໍ່ເນາະ. ບາງທີບ່າວກິກມາຖ່າຍທຸກຄົນເບິ່ງເນາະທຸກຄົນເນາະ ມັນກະຢູ່ດີເນາະ. ບັດນີ້ເຮົາຊິໄປຖ່າຍທຸກຄົນເບິ່ງເນາະ Let's go ໄປກັນເລີຍເນາະ ວ່າສະພາບເຮືອນຊິເປັນຈັ່ງໃດເນາະ ໄປຕິດຕາມກັນເບິ່ງເລີຍເນາະ Let's go. ບັດນີ້ເຮົາກໍຍ່າງເຂົ້າມາຮອດທຸກຄົນເນາະ ບ້ານຊຳມະອອຍເນາະ ທີ່ບ່າວກິກເຄີຍມາຖ່າຍທຸກຄົນເບິ່ງມັນແຕ່ກ່ອນເນາະ ປະມານສອງສາມຄລິບແລ້ວເນາະ. ຫຼັງຈາກທີ່ບ່າວກິກບໍ່ໄດ້ອັບເດດໃຫ້ທຸກຄົນເບິ່ງເນາະ ປະມານກະຊິເຂົ້າ 5 ເດືອນທຸກຄົນເນາະ ບ້ານນີ້ເນາະ. ຜູ້ໜ້າບ້ານເຂົາເນາະ ຍັງຄືເກົ່າທຸກຄົນເອີຍ ບໍ່ເພບໍ່ມ້າງເນາະ. ຫາກສະພາບເຮືອນກໍຍັງດີເນາະ ມີແຕ່ຫຼັງດຽວນີ້ແຫຼະ ທີ່ມັນລົ້ມເນາະ ນີ້ນະ ນີ້ ມັນດຽວນີ້ກໍເປັນຍາມຝົນເນາະ ນ້ຳກໍໄດ້ຖ້ວມບ້ານເຂົາເຈົ້າແຫຼະ. ຫວ່າງບ່າວກິກມານີ້ ມັນຍັງແປ້ນທຸກຄົນເອີຍ ມັນແຖວແຄມເນາະ ຍັງແປ້ນເນາະ. ບັດນີ້ມາດຽວນີ້ເນາະ ເທິງນ້ຳຖ້ວມ ເທິງວ່າຮົກໝົດເນາະ ເຮືອນເຂົາເຈົ້ານະ. ດຽວບ່າວກິກກະຊິມາເບິ່ງສະພາບອ້ອມເຮືອນເນາະ ວ່າມັນເປັນມັນຈັ່ງໃດເນາະ ມັນຊິລຸເພມ້າງຫຼືຍັງເນາະ. ນັ້ນນະ ໂອ້ຍ my god ທຸກຄົນເອີຍ ໂຄດສຽວທຸກຄົນເອີຍ ຄັນມາຄົນດຽວນີ້ເນາະ. ໂອ້ຍ ມັນສະພາບເຮືອນເນາະ ນີ້ນະ. ມື້ນີ້ບ່າວກິກກໍມາຄົນດຽວທຸກຄົນເນາະ ຊວນບ່າວນ້ອຍມາທຸກຄົນເອີຍ ບ່າວນ້ອຍບໍ່ຍອມມາເນາະ ລາວຢ້ານນະ. ນ້ຳກໍຖ້ວມເຮືອນເຂົາເຈົ້າເນາະ ຄັນນ້ຳຖ້ວມທຸກຄົນເອີຍ ຮອດເສົາເບື້ອງເທິງແລ້ວເນາະ ນ້ຳຖ້ວມຫັ້ນນະ. ສະພາບ ໂອ້ຍ ເປັນຕາສຽວທຸກຄົນເອີຍ. อะไรเนี่ย แมงมุม ທ່ານທຸກ ນມາບ່ອນນີ້ເນາະ ຫ້າມຂ້າຫ້າມຫຍັງເນາະ ຂອງທີ່ຢູ່ເຮືອນເນາະ ສະເພາະແມງມຸມເນາະ ຫຼືວ່າເຫັນງູເຫັນຫຍັງເນາະ ຫ້າມຂ້າເນາະ ນີ້ນະ ຫ້າມຂ້າທຸກຄົນ. ມັນຖ້າມາບ້ານຊຳມະອອຍເນາະ ພຸ້ນນະ. ໂອ້ຍ ເຮືອນເຂົາເຈົ້າ ມັນເຮືອນຫຼັງນີ້ກໍໄດ້ຄຸໝົດເນາະ ຄູ່ເທື່ອບ່າວກິກທີ່ໄດ້ມາຖ່າຍທຸກຄົນເບິ່ງເນາະ ລຸເນາະ ເຮືອນຫຼັງນີ້ນະ ມີແຕ່ເຮືອນຫຼັງດຽວເນາະ ລຸເນາະ. ຫາກເຮືອນຫຼັງນີ້ມັນກໍໄດ້ງ່ຽງມາເບື້ອງພີ້ທຸກຄົນ ເຮືອນຫຼັງນີ້ນະ ມັນງ່ຽງມາຢູ່ພາເບື້ອງນີ້ເນາະ ພີ້ນະທຸກຄົນເອີຍ. ມັນຍາມນີ້ກໍເປັນຍາມຝົນເນາະ ຍາມຝົນ ນ້ຳມັນກໍໄດ້ຖ້ວມເຮືອນຖ້ວມຊານເນາະ ຍາມນີ້ນະ. ໂອ້ ເປັນຕາສຽວທຸກຄົນເອີຍ. ຫາກເຮືອນຫຼັງນີ້ມັນກະຊິລຸມາເບື້ອງນີ້ເນາະ ຫາກມັນງ່ຽງທຸກຄົນເອີຍ ຈັກຍາມໃດມັນຊິລຸເນາະ. ແມ່ນແລ້ວ ບ່າວກິກກະຊິມາຖ່າຍອັບເດດໃຫ້ທຸກຄົນເບິ່ງເລື້ອຍໆເນາະ ວ່າບ້ານເຮືອນ ເຮືອນຊານເຂົາເຈົ້າເນາະ ວ່າເປັນຈັ່ງໃດເນາະ ທີ່ບ້ານຊຳມະອອຍທຸກຄົນເນາະ ທີ່ເກີດເຫດບໍ່ຄາດຄິດເນາະ. ຄັນໃຜມານອນກໍໄດ້ເກີດແນວສີດຳໆໃນຕົນໃນໂຕທຸກຄົນເອີຍ ຢູ່ເບື້ອງນີ້ເນາະ ທີ່ບ່າວກິກໄດ້ມາແຕ່ກ່ອນເນາະ ໄດ້ຍິນສຽງເດັກນ້ອຍໄຫ້ທຸກຄົນເອີຍ ນີ້ເດ້. ມັນປ່າເທົ່ານີ້ ໃຜກໍບໍ່ກ້າຖາງເນາະ ມັນເຂົ້າປ່າຫັ້ນນະ ເພາະວ່າມີສິ່ງລຶກລັບຫັ້ນນະ ມັນຢູ່ໃນນະ. ຄັນມາຕອນຄ່ຳທຸກຄົນເອີຍ ແຮງສຽວ ແຮງບໍ່ກ້າມາທຸກຄົນເອີຍ. ມັນກໍມີສຽງນົກສຽງໜູເນາະ. ນີ້ນະ ເຮືອນເຂົາເຈົ້າ ດຽວເຮົາຊິຍ່າງໄປເບິ່ງອ້ອມເຮືອນຂອງເຂົາເຈົ້າທຸກຄົນເນາະ ວ່າສະພາບດີຄືເກົ່າ ວັງຕອນບ່າວກິກມາຫຼືບໍ່ລະເນາະ. ດຽວເຮົາຊິຍ່າງເບິ່ງເນາະ ໃຫ້ທຸກຄົນເບິ່ງເນາະ. ຄັນມາຕອນຄ່ຳທຸກຄົນເອີຍ ບ່າວກິກບໍ່ກ້າມາຊ້ຳຕອນຄ່ຳ ພຸ້ນນະ. ມັນໜາ ມັນກໍໄດ້ອັ່ງເນາະ ຢູ່ກອງກະລາງເຂົາເຈົ້າເນາະ ນະ ເຮືອນ ມັນສະພາບເຮືອນຂອງເຂົາເຈົ້າເນາະ. ຫາກເຮືອນຫຼັງນີ້ບ່າວກິກມາແຕ່ກ່ອນເນາະ ກະຮຽງໄປເບື້ອງພຸ້ນເນາະ ມັນຊິລົ້ມຫັ້ນນະ. ນີ້ນະ ໂອ້ຍ ສະພາບເຮືອນທຸກຄົນເອີຍ ເລີ່ມຄຸເລີ່ມເພມ້າງແລ້ວເດ້ເຮືອນນີ້. ເບື້ອງນີ້ກະເບື້ອງຫຼັງເຮືອນເນາະ ມັນກະຕຶບໜາໄປດ້ວຍປ່າໄມ້ເນາະ. ນີ້ນະ ຄຸໝົດລະທຸກຄົນເອີຍ. ເບື້ອງໃນເບື້ອງນອກກໍຄຸໝົດລະ. ຫຼັງເບື້ອງນີ້ມັນກໍໄດ້ງ່ຽງມາເບື້ອງພີ້ເນາະ ຄືມັນຊິລົ້ມທຸກຄົນເອີຍ. ນີ້ນະ ມັນສະພາບເບື້ອງຫຼັງເນາະ ມັນກໍເປັນ ມັນຕາຢ້ານທຸກຄົນເອີຍ. ມີແຕ່ປ່າເນາະ ມັນແຖວແຄມເບື້ອງນັ້ນກໍມີແຕ່ປ່າດົງຫັ້ນແຫຼະ. ນີ້ນະ ໂອ້ຍ ລົມມາທຸກຄົນເອີຍ ສຽວຂະໜາດ. ມີສົ້ງຂາດ ມີແພຂາດຂອງເຂົາເຈົ້າເນາະ ທີ່ເຂົາໄດ້ປານະ. ນີ້ນະ ມີຖ້ວຍບ່ວງອີ່ຫຍັງເນາະ. ໂອ້ຍ ໂຄດສຽວທຸກຄົນເອີຍ ມັນຖ້າມາຄົນດຽວນີ້ ມັນຕາຢ້ານຂະໜາດ. ຖ້າມາຕອນຄ່ຳແຮງແລ້ວທຸກຄົນເອີຍ ແຮງສຽວຂະໜາດໃດນີ້ນະ. ນີ້ມາຕອນເວັນເນາະ ກໍຍັງຖືວ່າໄຄແດ່. ມາຕອນເວັນກໍຖືວ່າບໍ່ຢ້ານໄຄແດ່ທຸກຄົນເອີຍ ມັນຍັງໄຄແດ່ໄດ໋ ມາຕອນເວັນນີ້ນະ. ຄັນມາຕອນຄ່ຳນີ້ ໂອ້ ເປັນຕາສຽວ ບ້ານຊຳມະອອຍນະ ແຮງໂຄດເປັນຕາສຽວຂະໜາດພຸ້ນນະ. ນີ້ເນາະ ຫາກເຮືອນຫຼັງນີ້ກໍໄດ້ຜຸເນາະ ຜຸແຕ່ດົນ ແຕ່ບ່າວກິກມາຖ່າຍທຸກຄົນເບິ່ງແລ້ວເນາະ ເຮືອນຫຼັງນີ້ນະ ທີ່ມັນໄດ້ຜຸນະ. ຫາກຍາມນີ້ກໍເປັນຍາມຝົນເນາະ ນ້ຳກໍໄດ້ຖ້ວມເຮືອນຊານຂອງເຂົາເຈົ້າເນາະ ນີ້ນະ ນີ້ນະ ຄືມີຄົນບອກເນາະ ໃຫ້ບ່າວກິກມານອນແດ່ເນາະ FC ຂອງບ່າວກິກບອກເນາະວ່າ ໃຫ້ມານອນແດ່ ໃຜຊິກ້າມານອນທຸກຄົນເອີຍ ຂະໜາດຍ່າງມາແລ້ວມັນກໍຍັງສຽວເນາະທຸກຄົນເອີຍ ໃຜຊິກ້າມານອນເນາະ ນີ້ນະ ເບິ່ງແຕ່ມັນສະພາບເຮືອນເຂົາເຈົ້າເອີຍນະ ໃຜຊິກ້າມານອນເນາະ ຄັນມານອນຄົນດຽວນີ້ ພໍດີທຸກຄົນເອີຍ ພໍດີຕາຍໂລດນະ. ໝູ່ບ້ານແຖວນີ້ເນາະ ເຂົາວ່າຫ້າມໃຫ້ຄົນມານອນເນາະ ຫ້າມມານອນ ຖ້າມານອນນີ້ມັນກໍເກີດເຫດ ມັນບໍ່ຄາດຄິດທຸກຄົນເອີຍ ມັນເກີດແນວສີດຳໆໃນຕົນໃນໂຕເນາະ ແລ້ວກໍຕາຍເນາະ ຄືບາງຄົນວ່າຜີປອບກິນນະທຸກຄົນເອີຍ. ນະ ໂອ້ຍ ໂຄດສຽວອີ່ຫຼີ ຂະໜາດມາຄົນດຽວກໍຍັງສຽວເປັນຕາຢ້ານນະ ຂະຍ້ອນຊິມານອນຕອນຄ່ຳຄື FC ວ່ານະ. ມັນຊິບໍ່ສຽວຂະໜາດບໍ່ທຸກຄົນເອີຍ. ໂອ້ຍ ກໍໄດ້ຍິນສຽງນົກສຽງໜູເນາະ ຮ້ອງຫັ້ນແຫຼະ ນີ້ນະ ນ້ຳກໍໄດ້ຖ້ວມເຮືອນຊານເຂົາເຈົ້າເນາະ. ຫວ່າງບ່າວກິກມານີ້ຍັງແປ້ນເນາະທຸກຄົນເນາະ ຍັງບໍ່ມີນ້ຳຫັ້ນແຫຼະ. ມື້ນີ້ບ່າວກິກມາໃໝ່ເນາະ ມັນທັງນ້ຳ ມັນທັງຮົກເນາະ ມີແຕ່ປ່າໄມ້ຫັ້ນແຫຼະ ມີແຕ່ປ່າໄມ້ຕຶບໜາຫັ້ນແຫຼະ. ໜ້າຊິສຽວທຸກຄົນເອີຍ. ມື້ນີ້ບ່າວກິກກໍມາຖ່າຍໃຫ້ທຸກຄົນເບິ່ງເນາະ ບ້ານຊຳມະອອຍເນາະ. ມື້ນີ້ບ່າວກິກກໍມາອັບເດດໃຫ້ທຸກຄົນເບິ່ງເນາະ ວ່າບ້ານເຮືອນເຮືອນຊານຂອງເຂົາເຈົ້າເນາະ ຍັງຢູ່ດີຫຼືບໍ່ເນາະ. ມາທຸກຄົນເອີຍ ຍັງຢູ່ດີຄືເກົ່າເນາະ ເຮືອນຊານເຂົາເຈົ້າເນາະ ບໍ່ຄຸບໍ່ເພບໍ່ມ້າງເນາະ ຍັງຕາມປົກກະຕິທຸກຄົນເອີຍ. ບ້ານເຮືອນເຮືອນຊານເຂົາເຈົ້າເນາະ ບ່າວກິກກໍຍັງງົງເນາະ ມັນເປັນຫຍັງເນາະ ມັນຄືບໍ່ຄຸເນາະ ມັນຄືບໍ່ເພມ້າງຫັ້ນນະ. ມັນເຮືອນຫຼັງນີ້ຫ້າຫົກຫຼັງເນາະ ມັນກໍຢູ່ໄດ້ປະມານກະ 10-20 ປີທຸກຄົນເອີຍ ຍັງບໍ່ຫຼຸທຸກຄົນເອີຍ. ມັນບໍ່ມີຄົນມາຢູ່ຊ້ຳ ມັນແຕ່ກະສະພາບກໍຍັງຄືເກົ່າເນາະ ບໍ່ຫຼຸບໍ່ເພບໍ່ມ້າງທຸກຄົນເອີຍ. ບ່າວກິກກໍຍັງງົງຫັ້ນນະ ຫາເຮືອນແຖວນີ້ຫັ້ນນະ ຫາກມາຕອນຄ່ຳທຸກຄົນເອີຍ. ບ່າວກິກແນະນຳທຸກຄົນເດີ ຫ້າມມາກໍໄດ້ທຸກຄົນເອີຍ ຕອນຄ່ຳຫັ້ນນະ ຫ້າມມານອນ ຫ້າມມາພັກຫັ້ນນະ. ຄັນໃຜມານອນມາພັກແຫຼະ ມັນຊິເກີດເຫດ ມັນເປັນໄປເນາະ ມັນມີສິ່ງລຶກລັບຫັ້ນນະ ມັນຊ່ອນຢູ່ນະ. ນີ້ນະ ຢູ່ເບື້ອງຫຼັງບ່າວກິກເນາະ ໃຜກໍບໍ່ກ້າຖາງເຮັດຮົ້ວເຮັດສວນເນາະ ເພາະວ່າມີສິ່ງລຶກລັບນະ ມັນຢູ່ໃນນະ. ຫວ່າງບ່າວກິກມາທຸກຄົນເອີຍ ຂະໜາດບ່າວກິກກໍຍັງໄດ້ຍິນສຽງເດັກນ້ອຍຮ້ອງນີ້ ນີ້ ສຽງເດັກນ້ອຍໄຫ້ຫັ້ນນະ ມັນດົງເບື້ອງຫຼັງບ່າວກິກເນາະ. ນີ້ລະ ຂະໜາດເວົ້າມາຍັງຫົວຂົນຄີງລຸກທຸກຄົນເອີຍ. ນີ້ ພຸ້ນນະ ຢູ່ເບື້ອງຫຼັງບ່າວກິກເນາະ ເຮືອນແຖວນີ້ມັນກໍຢູ່ໄດ້ປະມານ ມັນ 20 ປາຍປີທຸກຄົນເອີຍ ຍັງບໍ່ຫຼຸເລີຍຫະ. ມື້ນີ້ບ່າວກິກກໍໄດ້ມາອັບເດດໃຫ້ທຸກຄົນເບິ່ງເນາະ ວ່າສະພາບເຮືອນຂອງເຂົາເຈົ້າວ່າເປັນຈັ່ງໃດເນາະ. ຫາກຍາມນີ້ກໍຍາມຝົນທຸກຄົນເອີຍ ນ້ຳມັນກະຖ້ວມເນາະ ນ້ຳມັນນະ ຢູ່ເບື້ອງແຄມເບື້ອງຫຍັງກະມີແຕ່ປ່າໄມ້ເນາະ ມັນຕຶບໜາແຫຼະ. ຫວ່າງບ່າວກິກມາທຸກຄົນເອີຍ ຍັງບໍ່ມີປ່າໄມ້ຕຶບໜາ ມັນຂະໜາດນີ້ນະ. ມື້ນີ້ບ່າວກິກມາ ມັນຖ່າຍທຸກຄົນເບິ່ງຫັ້ນນະ. ໂອ້ ບໍ່ຢາກໃຫ້ເວົ້າທຸກຄົນເອີຍ ຄວາມສຽວນະ. ມັນມີຫຼາຍໆຢ່າງເນາະ ແຖວເຮືອນຫຼັງນີ້ນະ ເລົ່າຍັງບໍ່ໝົດ. ຖ້າເຮືອນແຖວນີ້ນະ ໂຄດສຽວ ໂຄດເປັນຕາຢ້ານ. ມັນຖ້າມາຕອນຄ່ຳທຸກຄົນເອີຍ. ຖ້າເຮືອນສອງສາມຫຼັງທຸກຄົນເອີຍ ບໍ່ລຸ ບໍ່ເພ ບໍ່ມ້າງຫັ້ນນະ ບ່າວກິກກໍຍັງຍອມເນາະ. ນີ້ ເປັນຕາຢ້ານທຸກຄົນເອີຍ ພຸ້ນນະ. ນີ້ນະ ເບື້ອງຫຼັງບ່າວກິກກະເນາະ. ໂອ້ ນີ້ນະ ມື້ນີ້ບ່າວກິກກໍມາຖ່າຍໃຫ້ທຸກຄົນເບິ່ງເນາະ ເຮືອນຮ້າງບ້ານຊຳມະອອຍເນາະ. ມື້ນີ້ບ່າວກິກກໍມາອັບເດດເນາະ ໝູ່ບ້ານຊຳມະອອຍໃຫ້ທຸກຄົນເບິ່ງເນາະ ວ່າເປັນຈັ່ງໃດເນາະ ເຮືອນຊານບ້ານຊ່ອງເຂົາເຈົ້າເນາະ ໄດ້ເພ ໄດ້ມ້າງຫຼືບໍ່ເນາະ. ມື້ນີ້ໃຫ້ຄຳຕອບທຸກຄົນເນາະ ບໍ່ລຸ ບໍ່ເພ ບໍ່ມ້າງທຸກຄົນເອີຍ ຍັງຄືເກົ່າເນາະ ນີ້ເນາະ. ເຮືອນສອງສາມຫຼັງນີ້ເນາະ ບໍ່ລຸ ບໍ່ເພ ບໍ່ມ້າງທຸກຄົນເອີຍ ບ່າວກິກກໍຍັງຍອມເນາະ. ຫາກເຮືອນຫຼັງເບື້ອງບ່າວກິກຢູ່ເນາະ ຈົນມັນງ່ຽງມາເບື້ອງນີ້ທຸກຄົນ ຈົນມັນງ່ຽງນະ ຈົນມັນຊິລຸນະ ມັນຍັງບໍ່ລຸເນາະ. ຫາກບ່າວກິກແລ້ວກໍຍັງງົງເນາະ ມັນຢູ່ໄດ້ຈັ່ງໃດທຸກຄົນເນາະ 10 20 ປີນະ 10 20 ປາຍປີນະ ມັນຍັງບໍ່ທັນເພ ບໍ່ທັນມ້າງເນາະ ທັງທີ່ມັນບໍ່ມີຄົນຢູ່ນະ ນີ້ນະ. ມີ FC ບອກມາເນາະ ບ່າວກິກຄືບໍ່ໄປນອນເນາະ ໃຜຊິໄປກ້າໄປນອນທຸກຄົນເອີຍ. ມັນຖ້າມານອນນະ ມານອນຄ້າງຄືນນະ ມັນກໍໄດ້ມີແນວສີດຳໆນະ ເກີດຕາມຕົນຕາມໂຕເລີຍທຸກຄົນ ເພາະວ່າເຮືອນຫຼັງນີ້ນະ ມັນມີສິ່ງລຶກລັບເນາະ. ບໍ່ມີໃຜກ້າມານອນເນາະ ຄັນເຂົາມາເນາະ ມີແຕ່ເຂົາທ່ຽວ ທ່ຽວມາທ່ຽວເມືອເນາະ ຈັ່ງຊັ້ນນັ້ນໄດ້ເນາະ. ຄັນວ່າຊິມານອນຄ້າງຄືນ ໂອ້ຍ ບໍ່ຕ້ອງມາກໍໄດ້ທຸກຄົນເອີຍ ມັນສ່ຽງຊີວິດຊື່ໆ ຈັ່ງຊັ້ນນະ. ບ່າວກິກເວົ້າຄວາມຈິງ ເລື່ອງນີ້ຫັ້ນນະ ມັນມີສິ່ງລຶກລັບຢູ່ນີ້ນະ. ຂະໜາດບ່າວກິກມາ ບ່າວກິກຍັງສຽວທຸກຄົນເອີຍ ນີ້ເນາະ ນີ້ ມາກໍມາຄົນດຽວອີກນະ. ນ້ຳກໍໄດ້ຖ້ວມເນາະ ບ້ານເຮືອນເຮືອນຊ່ອງເຂົາເຈົ້າເນາະ ນີ້ເນາະ. ສຳລັບຄລິບນີ້ບ່າວກິກກະຊິຂໍລາໄປກ່ອນເນາະ. ຝາກທຸກຄົນກົດໄລກົດແຊ ຝາກກົດຕິດຕາມບ່າວກິກແດ່ເດີ ເພື່ອບໍ່ພາດຄລິບໃໝ່ໆຂອງບ່າວກິກທຸກຄົນເນາະ. ແລະສຳລັບຄລິບນີ້ບ່າວກິກຂໍລາໄປກ່ອນເນາະ. ສະບາຍດີ.